ມື້ນີ້ຊິມານຳສະເໜີຄູ່ຮັກສາວລາວບ່າວໄທເນາະ ກວ່າຊິຜ່ານມາໄດ້ໃນແຕ່ລະຈຸດໃນແຕ່ລະມື້ ກໍບໍ່ແມ່ນເລື່ອງງ່າຍ. ຍ້ອນໄປດຶກດຳບັນຕັ້ງແຕ່ 2021 ຈົນຮອດປັດຈຸບັນ 2025 ຄຸຍກັນມາຕະຫຼອດ. ພໍ້ມໍລະສຸມຊຸດໃຫຍ່ ທັງຄົນດ່າ ຄົນປ່ອຍ ຄົນແຊ່ງໃຫ້ເລີກກັນ. ຫຼາຍຄົນອາດຊິຍັງບໍ່ຮູ້ວ່າເປັນຫຍັງຄືດ່າໄດ້ ຄືດ່າເນາະ. ກໍຄືເຮົາສອງຄົນໄດ້ເຮັດຊ່ອງຢູທູບ ຊື່ຊ່ອງສາວຫົງ ໄດ້ຖ່າຍຄລິບນຳກັນ ຄືເຮົາສອງຄົນນັດພໍ້ກັນຄັ້ງແລກທີ່ມຸກດາຫານ ໄດ້ຖ່າຍຄລິບລົງໄປໃນຊ່ອງຢູທູບ ແລ້ວມີດຣາມາ ກະແສໃນຕອນນັ້ນກໍຄືໂຈມຕີແຮງ. ແຕ່ພໍເວລາມັນຜ່ານມາໄດ້ ເຮົາກໍພະຍາຍາມຢູ່ດ້ວຍຄວາມເຂົ້າໃຈ ຢ່າໄປຖືສາໃນສິ່ງທີ່ຄົນອື່ນມາເວົ້າໃຫ້ເຮົາວ່າ ເຮົາບໍ່ເໝາະສົມກັນ ຫຼືວ່າແຊ່ງໃຫ້ເລີກ ຫຼືດ່າທໍຕ່າງໆນານາໃນສິ່ງທີ່ບໍ່ດີ. ຖາມວ່າຄຽດໃຫ້ຄົນທີ່ມາດ່າບໍ່ ທັງທີ່ບໍ່ຮູ້ຈັກກັນ ແຕ່ກະມາດ່າເຮົາ ກະບໍ່ໄດ້ຄຽດ ຄືແຄ່ສົງໄສວ່າເປັນຫຍັງຄົນເຮົາມີຄວາມຮັກບໍ່ໄດ້ບໍ? ຄົນຄົບຄົນຕ່າງປະເທດ ຫຼືຕ່າງບ້ານຕ່າງເມືອງ ຜິດປານນັ້ນເລີຍຕິ? ສຸດທ້າຍທ້າຍສຸດ ຢ່າໄປແຄຄຳຄົນ ຄວາມຮັກຂຶ້ນຢູ່ກັບຄົນສອງຄົນ.